ມື່ອກ່ອນຢູ່ໄທນະ ມັກແທ້ໃດ ເບິ່ງຄລິບຄົນຢູ່ບ້ານເຂົາເຈົ້າຖ່າຍເອົາລົງນະ ໃຜແດ່ເປັນຄືກັນທຸກຄົນ. ແລະມື້ນີ້ສົມໆຈະມາຖ່າຍໃຫ້ເບິ່ງເດີ ບັນຍາກາດຢູ່ບ້ານເຮົາໃນຊ່ວງນີ້ ຝົນຕົກລິນມາ 2 ອາທິດກວ່າແລ້ວເນາະ ຕອນນີ້ແມ່ນຍັງບໍ່ເຊົາຢູ່. ຄລິບນີ້ສົມໆຖ່າຍມື້ວັນເສົາເດີ ແລະມື້ນີ້ທີ່ອັດສຽງກໍເປັນວັນທິດທີ່ເອົາລົງນີ້ເນາະ. ບອກເລີຍວ່າໄປໃສມາໃສກໍຍາກທຸກຄົນເອີຍ. ມື້ນີ້ສົມໆນະມາຮັບແມ່ເນາະ ເພິ່ນມາຕັ້ງແຕ່ມື້ຄືນ ມື້ວານມື້ຄືນນີ້ພຸ້ນແຫຼະ ບຸນແຈກເຂົ້າຍາດພີ່ນ້ອງນີ້ແຫຼະເນາະ ຢູ່ໂນນສະຫວ່າງ ໃກ້ໆກັບວັດນີ້ແຫຼະ ຫຼືວ່າໝ່ອງເຂົາເຈົ້າເຮັດຕະຫຼາດນັດຫັ້ນເດ. ຫຼັງຈາກໃສ່ບາດຢາດນ້ຳແລ້ວເນາະ ເຈົ້າພາບເພິ່ນກະໄດ້ໄປຝັງຫຼັກຫັ້ນນະ ຢູ່ໃນວັດ. ເບິ່ງໃນສະພາບ ຂໍໂທດນຳເດີທຸກຄົນ ອັນນີ້ບໍ່ໄດ້ເຮັດໃສ່ນາ ແຕ່ວ່າຢາກໃຫ້ເບິ່ງວ່າມັນເປື້ອນ ມັນລຳບາກສ່ຳໃດ. ເບິ່ງແດ່ ເບິ່ງແດ່ເນາະ ຕົກລົງມາອີກແລ້ວນີ້. ອາກາດນີ້ ໃຜທີ່ມັກນອນນີ້ ເປັນຕານອນແບບຂີ້ຄ້ານ ຢາກໄປໃສມາໃສເລີຍແຫຼະ. ທາງຊ່ວງນີ້ແມ່ນເປິເປື້ອນແຮງ ຖະໜົນໃຫຍ່ຄືກັນ ທາງເພກະຫຼາຍເນາະ ເພາະວ່ານ້ຳມັນເປັນຂຸມເປັນຫຍັງອະ ມັນກໍແຮງເປື້ອນ. ແລະສົມໆກໍໄດ້ມານັ່ງລໍຢູ່ໃນສາລາເນາະທຸກຄົນ ນັ່ງລໍຖ້າໄປຖ້າມາກະເນາະ ອີ່ແມ່ລາວບໍ່ຄູ່ຈັກເທື່ອນີ້ ເຂົາເຈົ້າກຳລັງກິນເຂົ້າກັນຢູ່. ນັ່ງຢູ່ໃນເຮືອນກໍຍັງກາງຮົ່ມໄດ້ ເພາະວ່າມັນພະເນາະ ມັນມີລະອອງຝົນນະກະຈາຍ ມັນມີລົມມາພ້ອມເດ້. ກໍເລີຍຍ່າງເຂົ້າມາໃນເຮືອນເນາະ ເພື່ອທີ່ຈະໃຫ້ແມ່ເຫັນວ່າມາແລ້ວນະ ມາຮັບແລ້ວນະ ເມືອ. ສຸດທ້າຍນະ ຄລິບນີ້ໄດ້ເມືອພ້ອມຝົນເດີທຸກຄົນນີ້ເນາະ ເປັນຕາລຸຕົນຄູບາເພິ່ນກໍໄດ້ຫິ້ວ